ສຸກສະບາຍດີ ພີ່ໆນ້ອງໆ FC ເນາະ ພາຍໃນຫຼືຕ່າງປະເທດ. ມື້ນີ້ລະເປັນພາບບັນຍາກາດຍາມເຊົ້າໆເດີ ທາງພໍ່ບ້ານພາເລາະລະໄດ້ມາຖ່າຍທຳໃຫ້ທ່ານຜູ້ຊົມຮູ້ເຫັນເນາະ ໄດ້ສັ່ງກອງດິນເພິ່ນເນາະ ກອງດິນແດງນີ້ລະ ຖືວ່າເພິ່ນຈົກເພິ່ນເບີກອອກຈາກເສັ້ນທາງຫຼັກ 2 ເນາະ ຫຼັກ 2 ບ້ານວຽງວິໄລນີ້ລະ ຕໍ່ໜ້າຄ້າຍທະຫານນີ້ລະ ເພິ່ນຊິຂະຫຍາຍທາງອອກໃໝ່ ແລ້ວກໍເລີຍໄດ້ສັ່ງດິນນຳເພິ່ນນີ້ ລົດອັນນ່າ 10 ລໍ້ນັ້ນນະເນາະ ລົດດາມໃຫຍ່ນະ ໄດ້ມາຖອກ ເພິ່ນຊິເອົາມາຖົມເນາະ ຖົມໜ້າຫ້ອງການບ້ານ. ອັນນີ້ລະຄືເປັນຫ້ອງການບ້ານວຽງວິໄລ ລະເພິ່ນລະຊິເອົາດິນນີ້ມາຄູນ ແຕ່ວ່າເອົາມາຖົມເທື່ອໜຶ່ງແລ້ວ ໃສ່ຫີນໃສ່ດິນຖົມແລ້ວ ລະມັນຍັງເຫັນວ່າມັນຍັງຕ່ຳຢູ່ ລະເພິ່ນລະຊິເອົາມາຖົມຕື່ມອີກເນາະ ຊິປະມານໝ່ອງ 10 ປາຍລົດກໍຄືຊິພໍເນາະ ເພາະວ່າດອນນີ້ມັນກະຕ່ຳຫຼາຍ. ນີ້ລະຫ້ອງການບ້ານວຽງວິໄລເຮົານີ້ ມັນກະຕິດກັບໂຮງຮຽນປະຖົມເດີ ຕິດກັບໂຮງຮຽນປະຖົມສົມບູນ ບ້ານວຽງວິໄລ ເມືອງທ່າແຂກ ແຂວງຄຳມ່ວນ ຢູ່ໃກ້ໆວົງວຽນຫຼັກ 2 ນີ້ລະທ່ານຜູ້ຊົມ. ເປັນຄືຈັ່ງຊີ້ລະເດີ ເດີນໂຮງຮ່ຳໂຮງຮຽນກໍໄດ້ ຫຼຽວໄປກໍມີແຕ່ປ່າແຕ່ຫຍ້າເນາະ ກໍຍ້ອນວ່າອັນນີ້ລະ ຂາດເຂີນທຶນຮອນ ຄ່ອຍເຮັດໄປເທື່ອລະເລັກເທື່ອລະນ້ອຍ. ອັນນີ້ນະຄືຕົ້ນໝາກມ່ວງ ງ່າມັນຫັກລົງແລ້ວກໍເດັກນ້ອຍຂຶ້ນນັ່ງຫຼິ້ນຢູ່ເນາະ. ອັນນີ້ກໍໝາກມ່ວງໄຂ່ທ່ານຜູ້ຊົມເອີຍ. ໂອ້ ຍາມເປັນໝາກນີ້ ມັນເວົ້າເນາະ ດົກຂະໜາດເລີຍ ເປັນປຶ້ມຢູ່ ກໍຖືວ່າເປັນຕົ້ນມ່ວງລວມຫັ້ນແຫຼະເນາະ ມັນຢູ່ໃນຫ້ອງການເນາະ ມັນສຸກແລ້ວໃຜຢາກກິນກໍກິນ. ໄດ້ເກັບພາບບັນຍາກາດໃຫ້ທ່ານຜູ້ຊົມໄດ້ຮູ້ເຫັນ. ລົດເພິ່ນຍັງບໍ່ໄດ້ມາ ດຽວຈະໄດ້ລົດເພິ່ນມາຈັ່ງຊິຖ່າຍໃຫ້ທ່ານຜູ້ຊົມເຫັນອີກເນາະ. ເອົາ. ມາແລ້ວ ມາແລ້ວ ລົດເພິ່ນມາແລ້ວ ລົດ 10 ລໍ້ເດີ ມາຖອກນີ້ເດີ. ນີ້ລະ ເພິ່ນມາຖອກສາມສີ່ລົດ ມາຖອກນີ້ກໍເປັນສີ່ລົດຫຼືຫ້າລົດນີ້ແຫຼະເນາະ. ນີ້ລະ ເພາະວ່າດິນນີ້ກໍເພິ່ນໄດ້ຂຸດຄົ້ນອອກມາຈາກຂ້າງທາງເນາະ ຂ້າງທາງໂນນຫຼັກ 2 ແລ້ວກໍໂຕໂນນນີ້ລະ ເພິ່ນໄດ້ຂະຫຍາຍຕົວເມືອງອອກ ແລ້ວກໍເລີຍຊື້ນຳເພິ່ນ. ລົດໃຫຍ່ ລົດໃຫຍ່ເດີທ່ານຜູ້ຊົມເອີຍ. ລົດໃຫຍ່ ລົດໃຫຍ່ ລົດ 10 ລໍ້ ລົດດ້າມ 10 ລໍ້ ເອົາມາຄູນຫ້ອງການນີ້ລະ ຫ້ອງການນີ້ລະ ມັນຕ່ຳຄືວ່າລະເນາະ. ຍົກ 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 ຫົວມັນມີສາຍໄຟ. ໄປ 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 ເບິ່ງ ເບິ່ງ ສາຍຫົວລຳໂພງບໍ່? ຍົກ ຍົກດ້າມແລ້ວ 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 ຍົກດ້າມແລ້ວ. ໄປ ເບິ່ງ ແລ້ວ ລົດແລ້ວ ທ່ານຜູ້ຊົມເອີຍ. ມາເບິ່ງນຳກັນ ນີ້ເປັນລົດທີສີ່ ທີຫ້າເດີ.